ທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການຮູ້ທັນໄຂ້ຫວັດສັດປີກ. ການປ້ອງກັນຕົນເອງ ແລະ ຄອບຄົວຂອງທ່ານ ເພື່ອໃຫ້ປອດໄພຈາກເຊື້ອພະຍາດໄຂ້ຫວັດສັດປີກ ແມ່ນເປັນເລື່ອງທີ່ສຳຄັນ. ແຕ່ທ່ານຈະຮູ້ໄດ້ແນວໃດເຖິງອາການຂອງຜູ້ທີ່ຕິດເຊື້ອພະຍາດໄຂ້ຫວັດສັດປີກ? ແລ້ວຖ້າຫາກວ່າທ່ານມີອາການປ່ວຍພາຍຫຼັງທີ່ໄປສຳຜັດກັບສັດປີກເດ ຈະເຮັດແນວໃດ? ມື້ນີ້ລາຍການພວກເຮົາມີຄຳຕອບເພື່ອໄຂຂໍ້ຂ້ອງໃຈດັ່ງກ່າວ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ເຊື້ອພະຍາດໄຂ້ຫວັດສັດປີກເປັນເຊື້ອພະຍາດທີ່ເກີດກັບສັດ, ແຕ່ສາມາດແຜ່ເຊື້ອຕິດຕໍ່ຫາຄົນໄດ້ດ້ວຍຫຼາຍວິທີ, ເຊິ່ງເຊື້ອພະຍາດດັ່ງກ່າວອາດຈະເຂົ້າໄປໃນຮ່າງກາຍພາຍຫຼັງທີ່ທ່ານມີພຶດຕິກຳສ່ຽງ ເຊັ່ນວ່າ ການຈັບບາຍສັດປີກໂດຍບໍ່ມີການປ້ອງກັນ, ການຂ້າ ຫຼື ຄົວສັດປີກທີ່ຕິດເຊື້ອເພື່ອນຳໄປປຸງແຕ່ງເປັນອາຫານ ແລະ ອື່ນໆ. ຖ້າວ່າໃນສະພາບປົກກະຕິ ບໍ່ມີເຫດການໄຂ້ຫວັດສັດປີກ ເຮົາເຈັບເປັນ ແມ້ແຕ່ເທົ່ານັ້ນເນາະ ເຮົາກໍຍັງວ່າຄວນປຶກສາແພດ. ຖ້າຫາກວ່າເຮົາໄດ້ໄປສຳຜັດກັບສັດ ໂອ້ ໂຕນີ້ຢ່າລັງເລ. ຖ້າວ່າເຮົາມີສັດປີກຢູ່ນຳເຮົາ ມີເຫດການເລັກນ້ອຍກໍຢ່າ ເມື່ອເຮົາມີອາການໄປພົບແພດດ່ວນ. ເຈັບເປັນແມ່ນຫຍັງ ແມ່ນໝໍເນາະ ເປັນທີ່ປຶກສາ ຕ້ອງໄປພົບແພດດ່ວນ. ບໍ່ໃຫ້ລໍກ່ອນ ແມ່ນບໍ່ ບໍ່ແມ່ນ ລັງເລຢູ່ບໍ່ ບໍ່ຈຳເປັນ ໄປປຶກສາໂລດ ແລ້ວກໍເວົ້າຄວາມຈິງໂລດ ບໍ່ຕ້ອງອຳ ວ່າ ໂອ້ ຢູ່ເຮືອນມີໄກ່ໂຕໜຶ່ງຕາຍໄດ໋ ເຮົາໄດ້ກິນໄກ່ໄດ໋ ຊິບໍ່ສຸກຫຼືນີ້ ຕ້ອງເວົ້າຄວາມຈິງໃຫ້ໝໍຄິດຫາ ໃຫ້ມັນເຫັນ ແລະ ໃຫ້ທັນການເພື່ອແກ້ໄຂ. ບໍ່ພຽງແຕ່ສະເພາະຜູ້ເຈັບ ອາດຈະວ່າອ້ອມຂ້າງເດ ເພື່ອຈະໄດ້ເບິ່ງໂລດ. ອັນນີ້ແມ່ນວ່າຈິງໃຈໂລດ ຟ້າວຫາແພດໝໍ ແລ້ວກະອັນນີ້ເວົ້າຄວາມຈິງກັບແພດໝໍໂລດ. ໂດຍທົ່ວໄປແລ້ວ, ອາການຂອງພະຍາດໄຂ້ຫວັດສັດປີກໃນຄົນແມ່ນຈະເກີດຂຶ້ນຢ່າງໄວວາ. ດັ່ງນັ້ນ, ຖ້າທ່ານຮູ້ສຶກບໍ່ສະບາຍ ແລະ ມີອາການດັ່ງນີ້, ໄຂ້, ໄອ, ຫາຍໃຈຝືດ, ໂດຍທີ່ທ່ານມີປະຫວັດໄດ້ກິນ ຫຼື ສຳຜັດກັບສັດປີກ ເຊັ່ນ ເປັດ, ໄກ່, ຫ່ານ, ນົກ ແລະ ອື່ນໆ ພາຍໃນປະມານ 2 ອາທິດກ່ອນເກີດອາການປ່ວຍ, ທ່ານຄວນຮ້ອນໃຈໄປພົບແພດໂດຍໄວ ເພື່ອກວດຮ່າງກາຍ ແລະ ເຂົ້າຮັບການປິ່ນປົວ ຫຼື ທ່ານສາມາດແຈ້ງໃຫ້ນາຍບ້ານ ຫຼື ອາສາສະໝັກແພດບ້ານ ກ່ຽວກັບອາການ ແລະ ຄວາມສ່ຽງທີ່ໄດ້ສຳຜັດກັບສັດປີກ, ເພາະການປິ່ນປົວທີ່ທັນເວລາຈະສາມາດຮັກສາຊີວິດຂອງຄົນເຈັບໄວ້ໄດ້. ພ້ອມທັງປ້ອງກັນຄວາມສ່ຽງໃນການແຜ່ຂະຫຍາຍຂອງເຊື້ອພະຍາດໄປສູ່ທຸກຄົນທີ່ຢູ່ໃນຄອບຄົວ ແລະ ຢູ່ໃນຊຸມຊົນຂອງທ່ານເອງ. ທ່ານຜູ້ຊົມ, ຖ້າຫາກວ່າທ່ານນັ້ນເກີດມີອາການຜິດປົກກະຕິ ພາຍຫຼັງທີ່ໄດ້ໄປສຳຜັດກັບສັດປີກ, ທ່ານຕ້ອງຮີບຮ້ອນໃຈໄປພົບແພດເພື່ອຮັບການຊ່ວຍເຫຼືອໃຫ້ທັນເວລາ ແລະ ຖ້າຫາກວ່າທ່ານນັ້ນພົບເຫັນສັດເຫງົາ ຫຼື ຕາຍໂດຍບໍ່ຮູ້ສາເຫດ, ທ່ານຕ້ອງຮີບຮ້ອນໃຈໄປແຈ້ງນາຍບ້ານ ຫຼື ສັດຕະວະແພດບ້ານຢ່າງຮີບດ່ວນ ຫຼື ບໍ່ດັ່ງນັ້ນ ທ່ານອາດຈະໂທສາຍດ່ວນມາຫາພວກເຮົາໄດ້ທີ່ເບີ 166 ໂດຍບໍ່ໄດ້ເສຍຄ່າໂທຕະຫຼອດ 24 ຊົ່ວໂມງ. ສຳລັບຕອນນີ້ ຕາຕ້າກັບທີມງານຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ.